ໃນສອງສາມມື້ຜ່ານມານີ້ ພວກເຮົາຈະເຫັນອຸນຫະພູມສົງຄາມການຄ້າລະຫວ່າງສະຫະລັດອາເມລິກາກັບຈີນທະວີຄວາມຮຸນແຮງຂຶ້ນ, ທ່ານຜູ້ຊົມ. ສົງຄາມການຄ້າທີ່ດຳເນີນມາຢ່າງຍືດເຍື້ອຍາວນານຂອງສອງປະເທດນີ້ ໄດ້ສົ່ງຜົນກະທົບຕໍ່ຕ່ອງໂສ້ການຜະລິດ, ໄດ້ສົ່ງຜົນກະທົບຕໍ່ຕ່ອງໂສ້ການສະໜອງໃນຂອບເຂດທົ່ວໂລກ. ພ້ອມກັນນັ້ນກໍສົ່ງຜົນກະທົບດ້ານລົບຕໍ່ທັງເສດຖະກິດຂອງຈີນ ແລະ ເສດຖະກິດຂອງສະຫະລັດອາເມລິກາຢ່າງຫຼີກລ່ຽງບໍ່ໄດ້. ສົງຄາມການຄ້າທີ່ທະວີຄວາມຮຸນແຮງຂຶ້ນຂອງສອງປະເທດໃນໄລຍະສອງສາມມື້ຜ່ານມານັ້ນ, ສາເຫດກໍສືບເນື່ອງມາຈາກການເຈລະຈາທາງດ້ານການຄ້າຂອງສອງປະເທດນີ້ເຈີທາງຕັນ ຫຼືວ່າພົບພໍ້ທາງຕັນ, ຊອກຫາທາງອອກ ຫຼືວ່າຈຸດຢືນຮ່ວມກັນບໍ່ໄດ້. ເພາະສະນັ້ນຈຶ່ງເຮັດໃຫ້ປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິການັ້ນ ໄດ້ອອກມາດຕະການຕອບໂຕ້ປະເທດຈີນຢ່າງໜັກໜ່ວງ. ນັ້ນກໍຄື ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ປະກາດຂຶ້ນພາສີສິນຄ້ານຳເຂົ້າຈາກປະເທດຈີນສູງເຖິງ 100% ທ່ານຜູ້ຊົມ. ການປະກາດຂຶ້ນພາສີ 100% ຂອງໂດນັລ ທຣຳ ຕໍ່ສິນຄ້າຈີນທີ່ຈະນຳເຂົ້າໄປຂາຍໃນສະຫະລັດອາເມລິການັ້ນ ຈະສົ່ງຜົນກະທົບຕໍ່ຂີດຄວາມສາມາດທາງດ້ານການແຂ່ງຂັນຂອງສິນຄ້າຈີນໃນຕະຫຼາດສະຫະລັດອາເມລິກາຢ່າງຫຼີກລ່ຽງບໍ່ໄດ້. ພ້ອມກັນນັ້ນກໍຈະສົ່ງຜົນກະທົບຕໍ່ຜູ້ບໍລິໂພກ ຫຼືວ່າຜູ້ຊົມໃຊ້ພາຍໃນສະຫະລັດອາເມລິກາຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນ, ໂດຍສະເພາະຜູ້ທີ່ມີລາຍໄດ້ໜ້ອຍ, ລາຍໄດ້ປານກາງ. ເພາະສິນຄ້າທີ່ນຳເຂົ້າຈາກປະເທດຈີນນັ້ນ ມີຕົ້ນທຶນ ຫຼືວ່າມີລາຄາທີ່ຕ່ຳກວ່າສິນຄ້າທີ່ຜະລິດໃນຢູໂຣບ ແລະ ຜະລິດໃນສະຫະລັດອາເມລິການັ້ນເອງ. ເພາະສະນັ້ນ ການປະກາດຂຶ້ນພາສີຂອງທຣຳ 100% ຕໍ່ສິນຄ້າຈີນທີ່ຈະນຳເຂົ້າໄປຂາຍໃນສະຫະລັດອາເມລິກາໃນຄັ້ງນີ້ ບໍ່ພຽງແຕ່ຈີນຈະເຈັບໂຕ, ແຕ່ສະຫະລັດອາເມລິກາເອງກໍຈະເຈັບໂຕໄປຕາມໆກັນ, ທ່ານຜູ້ຊົມ. ສ່ວນວ່າຈີນເອງນັ້ນກໍໄດ້ອອກມາດຕະການຕອບໂຕ້ສະຫະລັດອາເມລິກາຢ່າງທັນຄວັນ, ເວົ້າໄດ້ວ່າບໍ່ມີໃຜຍອມໃຜ, ທ່ານຜູ້ຊົມ. ຈີນໄດ້ອອກມາດຕະການຕອບໂຕ້ຕໍ່ມາດຕະການພາສີທີ່ທຣຳໄດ້ປະກາດອອກມາໃໝ່ນັ້ນ ຄື ຈີນໄດ້ປະກາດເກັບພາສີເຮືອສິນຄ້າຂອງອາເມລິກາທຸກລຳທີ່ຈະເຂົ້າໄປທຽບທ່າໃນທ່າເຮືອຂອງຈີນ. ສອງ, ຈີນໄດ້ອອກມາດຕະການທີ່ເຂັ້ມງວດໃນການສົ່ງອອກແຮ່ທາດຫາຍາກ, ເຊິ່ງເປັນສິ່ງສຳຄັນ ຫຼືວ່າເຊິ່ງເປັນວັດຖຸດິບສຳຄັນທີ່ຈະຜະລິດອາວຸດຍຸດໂທປະກອນ, ຜະລິດ F-35 ແລະກໍຜະລິດເຄື່ອງໃຊ້ໄຟຟ້າປະເພດອື່ນໆຂອງສະຫະລັດອາເມລິການັ້ນເອງ. ເວົ້າໄດ້ວ່າແຮ່ທາດຫາຍາກນັ້ນມີບົດບາດສຳຄັນ ຫຼືວ່າເປັນວັດຖຸດິບສຳຄັນໃນການຜະລິດອາວຸດຍຸດໂທປະກອນ ແລະ ຜະລິດເຕັກໂນໂລຊີປະເພດອື່ນໆ ທີ່ສະຫະລັດອາເມລິກາກຳລັງມີຄວາມຕ້ອງການຢູ່ແລ້ວ, ທ່ານຜູ້ຊົມ. ໃນກໍລະນີທີ່ຈີນຫາກມີການເຂັ້ມງວດ ຫຼືວ່າມີການຫ້າມບໍ່ໃຫ້ສົ່ງແຮ່ທາດຫາຍາກໄປຍັງປະເທດສະຫະລັດອາເມລິການັ້ນ, ມັນກໍຈະສົ່ງຜົນກະທົບຕໍ່ການຜະລິດອາວຸດຍຸດໂທປະກອນ ແລະ ຜະລິດເຄື່ອງບິນ, ໂດຍສະເພາະແມ່ນ F-35 F-22 ຂອງສະຫະລັດອາເມລິການັ້ນຢ່າງຫຼີກລ່ຽງບໍ່ໄດ້. ພ້ອມກັນນັ້ນກໍຈະເຮັດໃຫ້ການຜະລິດອາວຸດຍຸດໂທປະກອນປະເພດຕ່າງໆຂອງສະຫະລັດອາເມລິກາ ທີ່ໄດ້ຮັບອໍເດີການສັ່ງຊື້ຈາກປະເທດຕ່າງໆນັ້ນ ບໍ່ສາມາດຜະລິດໄດ້ ຫຼືວ່າຜະລິດໄດ້ຊ້າລົງນັ້ນເອງ, ທ່ານຜູ້ຊົມ. ຈີນນັ້ນເປັນປະເທດທີ່ຄອບຄອງ ຫຼືວ່າຖືຄອງແຮ່ທາດຫາຍາກຫຼາຍອັນດັບໜຶ່ງຂອງໂລກ, ເຊິ່ງຈີນມີສັດສ່ວນການຄອບຄອງແຮ່ທາດຫາຍາກສູງເຖິງ 90% ຂອງແຮ່ທາດຫາຍາກໃນຂອບເຂດທົ່ວໂລກ. ເພາະສະນັ້ນ ການທີ່ຈີນສັ່ງຫ້າມບໍ່ໃຫ້ສົ່ງອອກແຮ່ທາດຫາຍາກໄປຍັງສະຫະລັດອາເມລິການັ້ນ ຖືເປັນອຸປະສັກສຳຄັນຂອງສະຫະລັດອາເມລິກາທີ່ຈະບັນລຸ ຫຼືວ່າສາມາດເອົາຊະນະຈີນໄດ້ນັ້ນເອງ, ທ່ານຜູ້ຊົມ. ດ້ານໜຶ່ງ, ສົງຄາມການຄ້າທີ່ດຳເນີນມາຢ່າງຍາວນານລະຫວ່າງສອງປະເທດນີ້ ກໍຍັງສ້າງຜົນກະທົບຕໍ່ລະບົບເສດຖະກິດຂອງໂລກໃນຂອບເຂດທົ່ວໂລກຢ່າງຫຼີກລ່ຽງບໍ່ໄດ້. ເພາະສະນັ້ນ ການທີ່ສອງປະເທດມະຫາອຳນາດຂະໜາດໃຫຍ່ມີການຕອບໂຕ້ກັນໄປມາທາງດ້ານພາສີນັ້ນ ຈຶ່ງເຮັດໃຫ້ປະເທດທີສາມ ຫຼືວ່າປະເທດເລັກປະເທດນ້ອຍໄດ້ຮັບຜົນກະທົບໄປຕາມໆກັນເຊັ່ນດຽວກັນ. ສະຫະລັດອາເມລິກາເອງ ນອກຈາກຈະປະສົບການຂາດແຄນແຮ່ທາດຫາຍາກເພື່ອຜະລິດອາວຸດ ແລະ ຜະລິດເຄື່ອງບິນແລ້ວ, ສະຫະລັດອາເມລິກາເອງກໍຍັງເຈີກ່ຽວກັບບັນຫາການສົ່ງອອກໝາກຖົ່ວເຫຼືອງ, ເຊິ່ງໃນເມື່ອກ່ອນນັ້ນ ສະຫະລັດອາເມລິກາສົ່ງຖົ່ວເຫຼືອງອອກໄປຂາຍໃນປະເທດຈີນເປັນອັນດັບໜຶ່ງຂອງໂລກ. ແຕ່ມາຮອດເວລານີ້ ຈີນນັ້ນໄດ້ຕອບໂຕ້ມາດຕະການພາສີ ຫຼືວ່າຕອບໂຕ້ຕໍ່ການກະທຳຂອງສະຫະລັດອາເມລິກາ ໂດຍການຢຸດການຊື້ຖົ່ວເຫຼືອງຈາກປະເທດສະຫະລັດອາເມລິກາ ແລ້ວຫັນໄປຊື້ຖົ່ວເຫຼືອງ ແລະ ກາເຟຈາກປະເທດບຣາຊິລແທນສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນ ເວລານີ້ຈຶ່ງເຮັດໃຫ້ກະເສດຕະກອນຂອງສະຫະລັດອາເມລິການັ້ນເດືອດຮ້ອນຢ່າງໜັກໜ່ວງ ເພາະບໍ່ສາມາດສົ່ງອອກຖົ່ວເຫຼືອງໄປຍັງປະເທດຈີນໄດ້ ເພາະປະເທດຈີນນັ້ນເປັນປະເທດທີ່ບໍລິໂພກຖົ່ວເຫຼືອງເປັນອັນດັບໜຶ່ງຂອງໂລກ ທ່ານຜູ້ຊົມ. ເວົ້າໄດ້ວ່າຕະຫຼາດພາຍໃນປະເທດຈີນນັ້ນເປັນຕະຫຼາດທີ່ໃຫຍ່ຢູ່ແລ້ວ. ຖ້າຫາກວ່າສະຫະລັດອາເມລິກາ ຫຼືວ່າກະເສດຕະກອນຂອງສະຫະລັດອາເມລິກາບໍ່ສາມາດສົ່ງຖົ່ວເຫຼືອງອອກໄປຍັງປະເທດຈີນໄດ້, ກໍຈະເຮັດໃຫ້ຖານສຽງຂອງຣີພັບບລິກັນ ເຊິ່ງເປັນພັກຂອງໂດນັລ ທຣຳ ສັງກັດຢູ່ນັ້ນ ກໍຈະສັ່ນຄອນຢ່າງແນ່ນອນ ທ່ານຜູ້ຊົມ. ເພາະກະເສດຕະກອນປູກຖົ່ວເຫຼືອງນັ້ນ ກໍລ້ວນແລ້ວແຕ່ແມ່ນຖານສຽງຂອງໂດນັລ ທຣຳ ທັງນັ້ນ. ເພາະສະນັ້ນ ງານນີ້ໂດນັລ ທຣຳ ບໍ່ສະເພາະແຕ່ເຮັດສົງຄາມພາຍນອກ, ແຕ່ໂດນັລ ທຣຳ ຍັງເຮັດສົງຄາມພາຍໃນກັບຖານສຽງຂອງຕົນເອງນຳອີກດ້ວຍ. ເພາະສະນັ້ນ ສົງຄາມການຄ້າທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບຈີນນັ້ນ ຈະທະວີຄວາມຮຸນແຮງຂຶ້ນໄປພຽງໃດ, ຈະຍືດເຍື້ອຍາວນານໄປພຽງໃດນັ້ນ, ທ່ານຜູ້ຊົມ ກະລຸນາລໍຖ້າຕິດຕາມຮັບຊົມຮັບຟັງນຳກັນ, ຢ່າກະພິບຕາ ທ່ານຜູ້ຊົມ. ສະບາຍດີ.